ບິນໄດ້ ໃຊ້ເງິນ 1 ລ້ານກີບ. ຊິມາຣີວິວການໄປບິນເທິງນ່ານຟ້າເມືອງວັງວຽງ. ເຫັນແຕ່ຝຣັ່ງ ພວກຕ່າງປະເທດບິນຫຼາຍໆ ເຮົາກໍຢາກບິນຄືກັນ ກໍເລີຍໄປວັງວຽງ. ຊື້ປີ້ບິນງ່າຍໆນະທຸກຄົນ ສາມາດຊື້ໄດ້ຢູ່ໂຮງແຮມທຸກບ່ອນ ແລ້ວກໍບ່ອນເອເຈັນຊີຂາຍທົວ ແຕ່ວ່າຕ້ອງເຊັກເບິ່ງ ເພາະວ່າບາງບ່ອນເວົ້າລາຄາ 1,200,000 ກີບ ບາງບ່ອນ 1 ລ້ານກີບ. ມັນຈະມີບິນຕອນເຊົ້າຕາເວັນຂຶ້ນກັບຕາເວັນຕົກ ເຊິ່ງຂອງເຮົານີ້ແມ່ນເລືອກເອົາຕາເວັນຂຶ້ນຕອນ 6 ໂມງເຄິ່ງ ເຊິ່ງລາຄາ 1 ລ້ານກີບແມ່ນລວມໄປຮັບຢູ່ໂຮງແຮມນຳ ແລ້ວກະມາກຽມຂຶ້ນເນາະ. ອັນນີ້ທຸກຄົນ ຕອນຂຶ້ນມັນວາບຂະໜາດ ແບບມັນເປັນຕາຢ້ານຢູ່ຕອນຂຶ້ນ ແຕ່ວ່າຂຶ້ນໄປແລ້ວນະ ວ້າວ ວິວງາມເນາະ. ຈົນໄດ້ເສຍນ້ຳຕາໃຫ້ກັບຄວາມງາມຂອງວິວ. ບໍ່ໜ້າເຊື່ອເລີຍວ່າເຮົາຈະເຫັນວິວໂຕນີ້ດ້ວຍຕາຂອງເຮົາ. ເຮົາລະຢາກບິນຢູ່ເທິງຂີ້ເຝື້ອນະ ຄືແບບນາງຟ້າຢູ່ເທິງສະຫວັນຊີ້ນະ ແຕ່ວ່າລືມບອກນັກບິນກ່ອນບິນຫັ້ນເນາະ. ເພິ່ນຫັ້ນນະ ພາໄປອ້ອມຫັ້ນ ໃກ້ຊິຮອດລະບິນກັບຊ້ຳ ເພາະວ່າມີແຕ່ 15 ນາທີ ໄດ້ເບິ່ງທາງຂອບໆເອົາ ບໍ່ໄດ້ເຂົ້າໄປໃນດົງຂອງຂີ້ເຝື້ອຊ້ຳ. ຫຼາຍຄົນຄິດວ່າມັນເປັນຕາຢ້ານເນາະທຸກຄົນ ມັນບໍ່ໄດ້ເປັນຕາຢ້ານເນາະ ຂຶ້ນໄປແລ້ວກໍແບບນັ່ງຊິວໆເລີຍນະ ເພາະວ່າມັນບິນສະມູດດີນະ ມັນບໍ່ໄດ້ມີຄວາມຕື່ນເຕັ້ນ ບໍ່ໄດ້ມີຄວາມຕື່ນເຕັ້ນຄືຂີ່ໂຣເລີໂຄສເຕີອີ່ຫຍັງເລີຍ. ມັນຟິນ ຢາກຂີ່ຍາວໆ ແຕ່ວ່າມີແຕ່ 15 ນາທີ ແຕ່ວ່າກໍຄຸ້ມເງິນຢູ່ນະທຸກຄົນ 1 ລ້ານກີບ ເຫັນວິວງາມໆແບບນີ້. ຖ້າໂຊກດີກໍຊິໄດ້ບິນອັນເທິງຂີ້ເຝື້ອນະ. ຕອນນີ້ນີ້ແມ່ນຕາເວັນຂຶ້ນ ເຫັນບໍ່ ຕາເວັນຂຶ້ນກໍງາມໆ ແລະ ຫຼັງຈາກນັ້ນເພິ່ນກໍພາເຮົາອ້ອມລົງນະທຸກຄົນ. ຕະຫຼົກທີ່ວ່າສຽວຢ້ານຕົກໜອງ ແມ່ນລຸ້ນວ່າຊິຕົກໜອງບໍ່ ຊິຕົກໜອງບໍ່ ບໍ່ຕົກເນາະ ມັນກໍຜ່ານພົ້ນໄປ ຫວິດໜອງ ເຮົາກໍລົງໄປແລນດິງແບບປອດໄພ ເພາະວ່ານັກບິນເພິ່ນຊ່ຽວຊານຢູ່ແລ້ວເນາະທຸກຄົນ. ແລ້ວກໍທີມງານກໍມາຮັບ ເຊິ່ງວິດີໂອນີ້ແມ່ນກ້ອງຂອງນັກບິນເນາະ 360 ອົງສາ ແລ້ວໜ້າເຮົາກໍຊິເປັນບານໆເນາະທຸກຄົນ ເພາະຕອນເຊົ້າແດ່ ແລ້ວກໍກ້ອງມັນຊິເປັນຂະຫຍາຍແບບຜິດປົກກະຕິໜ້ອຍໜຶ່ງ. ແລ້ວກໍໄດ້ເພິ່ນກໍໂຫຼດຄລິບໃຫ້ເຮົາ ສົ່ງໃຫ້ເຮົາ ແລ້ວກໍໄປສົ່ງຢູ່ໂຮງແຮມຄືນ ລວມລາຄາໃນ 1 ລ້ານກີບຫັ້ນ. ມ່ວນຫຼາຍທຸກຄົນ.